ທ່ານເຈົ້າແຂວງຄຳມ່ວນ ພ້ອມດ້ວຍບັນດາທ່ານຮອງເຈົ້າແຂວງ ແລະ ຂະແໜງການກ່ຽວຂ້ອງ ລົງເຄື່ອນໄຫວກວດກາຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ປັບປຸງເສັ້ນທາງໃນເທດສະບານເມືອງທ່າແຂກ. ໃນວັນທີ 10 ມີນາ 2025 ນີ້, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ພ້ອມດ້ວຍບັນດາທ່ານຮອງເຈົ້າແຂວງ ແລະ ຂະແໜງການທີ່ກ່ຽວຂ້ອງ ລົງເຄື່ອນໄຫວຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ປັບປຸງເສັ້ນທາງໃນເຂດເທດສະບານເມືອງທ່າແຂກ. ການລົງເຄື່ອນໄຫວໃນຄັ້ງນີ້ປະກອບມີ ໂຄງການປັບປຸງ ແລະ ສ້ອມແປງເສັ້ນທາງແຕ່ໄຟແດງທາງ 13 ໃຕ້ ຫາສົ້ນສຸດທາງເບຕົງ ຮ້ານຈ່ອຍເຄື່ອງເຢັນ ມີລວງຍາວ 387 ແມັດ, ກວ້າງ 23.20 ແມັດ. ໃນນີ້ ຄວາມກວ້າງຂອງໜ້າທາງເບຕົງເສີມເຫຼັກເບື້ອງລະ 9 ແມັດ, ໜາ 23 ຊັງຕີແມັດ, ຄູ່ກາງກວ້າງ 1.20 ແມັດ, ຮ່ອງລະບາຍນ້ຳແບບປິດ ບວກທາງຍ່າງ ສະເລ່ຍກວ້າງເບື້ອງລະ 2 ແມັດ, ປະກອບມີງົບປະມານຂອງແຂວງຈຳນວນ 10 ຕື້ກວ່າກີບ ແລະ ເງິນສົມທົບຂອງໂຄງການປັບປຸງ ແລະ ສ້ອມແປງທາງ 13 ໃຕ້ ມູນຄ່າ 82,000 ໂດລາສະຫະລັດ, ຮັບເໝົາໂດຍບໍລິສັດລັດວິສາຫະກິດກໍ່ສ້າງທາງເລກ 8 ເລີ່ມລົງມືຈັດຕັ້ງປະຕິບັດມາຕັ້ງແຕ່ວັນທີ 30 ທັນວາ 2024. ມາຮອດປັດຈຸບັນສຳເລັດການກໍ່ສ້າງຮ່ອງລະບາຍນ້ຳເບຕົງເສີມເຫຼັກແບບປິດໂຕຢູສອງຂ້າງທາງ ແລະ ປູເບຕົງໜ້າທາງສຳເລັດໜຶ່ງເບື້ອງ, ຄວາມຄືບໜ້າທັງໝົດ 62.35 ສ່ວນຮ້ອຍ. ສຳລັບການເທເບຕົງທາງ ຄາດວ່າຈະໃຫ້ສຳເລັດ ແລະ ນຳໃຊ້ກ່ອນບຸນປີໃໝ່ລາວທີ່ຈະມາເຖິງນີ້. ໂຄງການກໍ່ສ້າງທາງເບຕົງຊອຍລຽບຕາມເຮືອນທ່ານ ໄທຍະພອນ ຫາທາງເບຕົງຂົວຫ້ວຍສະຄາມ ຫາທາງ 5804 ລວງຍາວ 393 ແມັດ, ໜ້າທາງປູດ້ວຍເບຕົງເສີມເຫຼັກກວ້າງ 6 ແມັດ, ໜາ 20 ຊັງຕີແມັດ, ມີຮ່ອງລະບາຍນ້ຳເບຕົງເສີມເຫຼັກແບບປິດໂຕຢູໜຶ່ງເບື້ອງ, ມູນຄ່າ 3.5 ຕື້ກີບ, ຮັບເໝົາໂດຍບໍລິສັດ ເກດສຸວັນກໍ່ສ້າງຈຳກັດ, ລົງມືຈັດຕັ້ງປະຕິບັດມາຕັ້ງແຕ່ວັນທີ 19 ກຸມພາ 2025. ປັດຈຸບັນກຳລັງກໍ່ສ້າງຊັ້ນດິນແດງຮອງພື້ນທາງຄວາມໜາ 20 ສ່ວນຮ້ອຍ, ທະລຸບຸກເບີກ ແລະ ກໍ່ສ້າງທາງດິນແດງແຕ່ວັດຈອມແຈ້ງ ຫາປະຕູປິດເປີດນ້ຳປາກຫ້ວຍຊີມັງ, ລວງຍາວ 2.3 ກິໂລແມັດ, ໜ້າທາງປູດ້ວຍດິນແດງກວ້າງ 7 ແມັດ, ມູນຄ່າ 3.1 ຕື້ກີບ, ຮັບເໝົາໂດຍບໍລິສັດ ແສງຈະເລີນກໍ່ສ້າງຂົວທາງຈຳກັດ, ລົງມືຈັດຕັ້ງປະຕິບັດວຽກງານພາກສະໜາມ ເລີ່ມແຕ່ວັນທີ 25 ກຸມພາ 2025 ມາຮອດປັດຈຸບັນ ກຳລັງກໍ່ສ້າງຊັ້ນດິນແດງຍົກລະດັບທາງຄວາມຄືບໜ້າ 15 ສ່ວນຮ້ອຍ. ທັງສອງໂຄງການສຳລັບການກໍ່ສ້າງ ຄາດວ່າຈະໃຫ້ສຳເລັດກ່ອນເຂົ້າສູ່ລະດູຝົນໃນປີນີ້.